ໃສ່ລະເຂົ້າຫຼາມຕຸນິດ. ນີ້ເດ້ ຂາຍເຂົ້າຫຼາມກັບເຂົ້າໂຄກ. ເຂົ້າຫຼາມ ເຂົ້າຫຼາມ ເຂົ້າໂຄກເດີ ເຄື່ອງ ປ້າດ ເບິ່ງເຄື່ອງລາວ. ຮ້ານເອື້ອຍຕ້ອຍເດີນີ້ເດີ. ວ່າຂາຍຖືກບ້າງ 5 ດອນນີ້ເນາະ ຂ້ຽວເອົາວ່າຊັ້ນ. ເອີ ຂ້ຽວເອົາຕົວະ ເພາະວ່າບ່ອນອື່ນບໍ່ໄດ້ ໄດ້ 5 ດອນ. ໝາກອັນນີ້ກໍມີເດີ ອັນນີ້ໝາກອັນລິມຈີ. ໝາກລະມຸດ. ເອີ ເອີ ໝາກອັນ ເວົ້າບໍ່ຖືກຈັກ ໝາກມັງຄຸດ. ຖົງ 25 ດອນເດີນີ້ເດີພີ່ນ້ອງ. ກະປູອະ ກະປູອີ່ຫຍັງ? ເບິ່ງ ຊິພາໄປເບິ່ງກະປູເດີ. ໂຕບັກໃຫຍ່ວ່າຊັ້ນ. ປູໂຕໃຫຍ່ຫວາ? ໄປ ເພິ່ນວ່າ ເພິ່ນບອກໃຫ້ໄປໂປຣໂມດອັນກະປູໃຫ້ເພິ່ນແດ່. ປາດ ກະປູ ປູແທ້ປູວ່າເນາະ ຈົນເຕັມລົດ. ສະບາຍດີ ສະບາຍດີ ສະບາຍດີ. ໂອ້ ປູ ປູ ປູ. ຍັດເປັນໆຢູ່ເດີນີ້. ຍັງເປັນໆຢູ່ຫວາ? ເປັນໆຢູ່. ໂອ້ ຂາຍຈັ່ງໃດນັ້ນ? ໂຕ 6 ດອນ. ໂຕ 6 ດອນ. 12 ໂຕ 75 ດອນ. 12 ໂຕ 75 ດອນ. ເອີ ໄດ້. ໂອ້ ໂອເຄເດີ ເດີພີ່ນ້ອງ ຈັບຂຶ້ນໃຫ້ເບິ່ງດູ ຈັບຂຶ້ນໃຫ້ເບິ່ງດູ. ປາດ ໂຕບັກໃຫຍ່ເດີພີ່ນ້ອງ. ເກືອບ 2 ເປົາເດີ. ເກືອບ 2 ເປົາໂຕໜຶ່ງນະ. ເປົາໄປ. ໂອ້ ເອົາໃຫ້ເບິ່ງໃກ້ໆ ໃຫ້ເບິ່ງໃກ້ໆເດີ. ເອີ ເຂົາເຈົ້າເອີ້ນປູຫຍັງນີ້? ປູທະເລ. ປູທະເລ. ເອີ ບໍ່ແມ່ນປູຫີນບໍ? ບໍ່ແມ່ນ ປູທະເລ ເຂົາເອົາມາແຕ່ທະເລເດ້. ເອົາມາແຕ່ທະເລ. ເອີ ໂອ້ ຍັງເໜັງຢູ່ນະ. ເອີ ເໜັງຢູ່. ເໜັງນຸ້ມນິ້ມນຸ້ມນິ້ມຢູ່ເດີ ສົດໆເດີພີ່ນ້ອງ. ສົດໆ ໃໝ່ໆ ສົດໆ ຮ້ອນໆ ໃໝ່ໆ ສົດໆ ເຢັນໆ. ເອີ ໃໝ່ໆ ສົດໆ ຮ້ອນໆ ເຢັນໆ. ເອີ ໂອເຄເດີ ນີ້ຢູ່ ຢູ່ທາງນີ້ເດີ ທາງເຂົ້າ. ເອີ ເບິ່ງ ເກດ B ໂອເຄ ເກດ B ເດີພີ່ນ້ອງ. ນີ້ໆໆ ຢູ່ເບື້ອງຊ້າຍມື ເບື້ອງຊ້າຍ. ອັນນັ້ນເປັນຮ້ານລາວຫັ້ນນະ ຮ້ານເອື້ອຍຕ້ອຍ. ແລ້ວກໍມາ ຍ່າງມາໜ້ອຍໜຶ່ງລະ. ເອີ ນີ້ ຢູ່ຂວາມືຫັ້ນລະ. ຢູ່ຂວາມື ຄັນເຂົ້າມາທາງນີ້ຢູ່ຂວາມືເນາະ. ເອີ ແລ້ວຢູ່ກັບປູນະ ເອີ ກະປູ ກະປູ ນີ້. ຍັງສົດໆຢູ່ເດີ. ໄດ້ຂາຍດີໆເດີ. ພຸ້ນແຫຼະ ບັດຊິເມືອແລ້ວກ່ອນຊິຊື້ຊ່ອຍ. ໂອເຄ ນີ້ເດີ ທາງນີ້ເດີພີ່ນ້ອງ ເຂົ້າມາ ເຂົ້າມາທາງຂວາມື ອັນເກດ B ເດີ. ເກດ A ຫັ້ນແມ່ນທາງນັ້ນ ທາງທີ່ວ່າຂ້ອຍເຂົ້າມາພຸ້ນ. ໂຕນີ້ແມ່ນເກດ B ນີ້ ຮ້ານເອື້ອຍຕ້ອຍນີ້ກໍຢູ່ນີ້ ນີ້ ນີ້ ໂຕນີ້ກໍມາຂາຍອັນ ນີ້ ມາຂາຍເຂົ້າຫຼາມຢູ່ນີ້ ນີ້. ໂອ້ ເຂົາເຈົ້າເໝົາໄປລະ ເຂົ້າຫຼາມ. ໃກ້ຊິເບິດລະເຂົ້າຫຼາມ. ເບິດຖົງໜຶ່ງລະເດ້. ນີ້ຄົນຫຼາຍໆເດີ. ກະປູຍັງເໜັງນຸ້ມນິ້ມນຸ້ມນິ້ມຢູ່ຈ້ະ. ໂຕໃຫຍ່ຢູ່ຫວາແບບ. ໂຕບັກໃຫຍ່ ໂຕໜຶ່ງເກືອບ ປາດ ບັກມ່ວງ ບັກມ່ວງຍັກ ບັກມ່ວງຍັກ. ລືມເຂົ້າຫຼາມ ມາເອົາອີກ ມາເອົາອີກ ຈັກໜ້ອຍເບິດເດີ. ຂ່າລາວນະ ປາດ ງາມບໍ່ງາມ ພຸ້ນນະ ພີ່ນ້ອງ. ຢູ່ຮິກຣີເດີ ຢູ່ບຸນມົ້ງພີ້ເດີ ນີ້ເດີ. ເຄືອຂອງຫໍກໍມີ ພຸ້ນນະ. ອາຫານຫຼາຍ ອາຫານຫຼາຍ. ນີ້ທາງເຂົ້າເລີຍເດ້ນີ້ ເໝາະຂະໜາດ ຮ້ານລາວເໝາະເດີ. ອ້ອຍບັກຫຼາຍ ຍັງເຫຼືອເທົ່ານັ້ນໜຶ່ງ ອ້ອຍລາວບັກຫຼາຍພຸ້ນໃດ. ຈັກໜ້ອຍຊິໄລ່ເບິ່ງອີກເດີ. ນີ້ແຫຼະ ເຂົ້າຫຼາມຕູ້ນີ້ກໍໃກ້ຊິເບິດແລ້ວແຫຼະ. ເທົ່ານີ້ແຫຼະ ເຄື່ອງລາວ ໂຕະລາວກໍຄັກເດ້ ນີ້ ແກ່ມາເລີຍລະ ເອົາເລີຍເດ້ ໂຕະລາວ. ສະບາຍ ສະບາຍ ແບບສະບາຍ ສະບາຍເລີຍ easy easy. ຂ້ອຍໄປເສຍເວລາອັນນ່າ parking ຢູ່ຫັ້ນ ອ້ອມຢູ່ນີ້ຕັ້ງວ່າບັກດົນໆ ຂຶ້ນໄປເທິງພູພຸ້ນນະ ມັນໄກ ແລ້ວເຮົາບໍ່ຢາກໄປ ແລ້ວອ້ອມມາທາງນີ້ກໍໄກຄືກັນ. ໂອເຄ ມົນ ມາແມ່ມົນ. ອັນໃດ? ມາ ເຮົາກິນກັນມາ. ມັດເປັນນັ້ນເປັນນັ້ນ ເອົາບໍ່ ເອົາບໍ່ ບລັອກໃສ່ນະ ງາມຢູ່ ເອີ ກໍໃສ່ບລັອກຈັ່ງຊັ້ນແຫຼະ. ມັນກໍບໍ່ເຫ່ຍ ໃກ້ຊິເບິດແລ້ວເດ້ມົນ. ເບິ່ງ ເບິ່ງ ມົນ ເຫັນບໍ່ ແມ່ປ້າມຶງ ແມ່ປ້າມຶງຂາຍເຄື່ອງນີ້ ເຫັນບໍ່ ຂາຍເຂົ້າຫຼາມນີ້ ໃກ້ຊິເບິດແລ້ວເດ້. ເຂົາເຈົ້າຂາຍແພງເດ້ ບັ້ງໜຶ່ງ 25 ດອນ ເຈົ້າຂາຍບັ້ງໜຶ່ງ 5 ດອນ. 5 ດອນ ສີ່ບັ້ງ 20 ເຂົາເຈົ້າຕໍ່ກໍບໍ່ໄດ້ ບໍ່ໄດ້ ສີ່ບັ້ງ 20 ບໍ່ໄດ້. ເອົາ ເຈົ້າຂາຍບັ້ງຫ້າ ສີ່ບັ້ງ 20 ເປັນຫຍັງກໍບໍ່ໄດ້. ໂອ້ຍ ຢ່າວ່າຈັ່ງຊັ້ນເດີ ເຈົ້າໄລ່ເບິ່ງແມ່ ເອົາບັ້ງຫ້າສອງ ບໍ່ໄດ້ ບໍ່ໄດ້ ຄັນ ບໍ່ໄດ້ ບໍ່ໄດ້ ຫ້າບັ້ງ 20. ຄັນວ່າຕໍ່ຫ້າບັ້ງ 20 ເອີ ເຂົາຊິວ່າບໍ່ໄດ້ຢູ່ລະວ່າ. ຄັນເຂົາເຈົ້າຕໍ່ຫ້າບັ້ງ 20 ເອີ ເອົາໂລດ ສີ່ບັ້ງ 20 ບໍ່ຕ້ອງ ບໍ່ໄດ້ ບໍ່ໄດ້ ບໍ່. ເອົາຕີນເອົາມືມາອັນນະ. What time they close? 9 o'clock ພຸ້ນເດ້ເນາະ ທຸກປີນະເນາະ. 9 ໂມງບໍ່? 9 ໂມງ 10 ໂມງພຸ້ນແຫຼະ ເພາະວ່າຊົ່ວເຂົາເຈົ້າຊິອັນ ແຕ່ວ່າອັນ ຄັນມັນຝົນບໍ່ຕົກຊີ້ນະ ມັນມ່ວນ ເຂົາເຈົ້າຍັງມີ party after ອີກ ແລ້ວກໍມີອັນ ຢູ່ໃສ? ຕັກບາດຢູ່ໃສ? ຕັກບາດຢູ່ໃສ? ເງິນຊິເຫ່ຍ ຈົນຊິອອກລະຫັ້ນ. ອໍ ກໍເຮັດງານນຳກັນ ກິນເຂົ້ານຳກັນມື້ວານ ມື້ກ່ອນນີ້ເນາະ. ເອີ ກິນເທີກີ້ນຳກັນຢູ່. Yeah, two $10. ເຂົາເຈົ້າຂາຍຢູ່ໃນພຸ້ນ 25 ດອນພຸ້ນໃດ໋. ຂ້ຽວເອົາຢູ່ທາງນອກພີ້. ຂາຍເອົາເອງນີ້ແຫຼະ 100 ເຮົາກໍໄດ້ ສ່ຳໄດ້ນັ້ນລະ. ໃຫ້ເຂົາເຈົ້າ ລືມເອົາອັນນ່າ ເຈ້ຍມາລະຕິດປ້າຍໃສ່ 10 ດອນ 10 ດອນ ຊິເຮັດມັດລະ 10 ລະ 10 ໂລດ. ຟັນກົ້ນບໍ່? ເອີ ໄປກິນບ້ານ ຟັນ ໄປຟັນເອົາ. ເອີ ຢ່າສູ່ຈັບໄປ ມັນໜັກ. ຊື້ປາໄວ້ນີ້ກໍໄດ້ ອັນນ່າ ເອົາ ເອີ ໃຫ້ຖ້າເລີຍ. ບໍ່ ໃຫ້ລາວມາລະກ່ອນຊື້ເອົາ. ອ່າຮະ ຈັກໜ່ອຍ ຈັກໜ່ອຍ ອັນນັ້ນເບິດ ເຈົ້າຊິໄດ້ຕິດໜີ້ລາວ. ຕິດໜີ້ບໍ່ຍາກດອກ ເຂົາເອົາໄປໃຫ້ຢູ່ໂຮງງານກໍໄດ້. ນີ້ ມັນໜາວເດີ. ແມ່ນໃຜ ນີ້ນະ ແມ່ນໃຜມາ ແມ່ນໃຜມານີ້ ໃຫ້ນຸ່ງເສື້ອກັນໜາວມາເດີ ໜາວເດີ ໜາວ ລົມໜາວ ມັນເຢັນ ອ່າຮະ. ບໍ່ເຮັດຫວານ. ຢູ່ທາງອອກເດີພີ່ນ້ອງ ໃຜຢາກມານີ້ ທາງເຂົ້າອັນນ່າ ເກດ B ເດີ ເກດ A ລະທາງອັນນ່າ ປ່າວຽງ. ເບິ່ງເດີ ເບິ່ງຊຸດມົ້ງເດີພີ່ນ້ອງ ງາມໆເດ້ ເຈົ້າ ເຂົາເຈົ້ານຸ່ງ ບໍ່ທັນໄດ້ເຂົ້າໄປທາງໃນ ແຕ່ຈັກໜ່ອຍຊິເຂົ້າໄປໃນ. ຖ້າເຂົາເຈົ້າ ຖ້າເຂົາເຈົ້າຟ້ອນກ່ອນ ແລ້ວມັນຊິເຂົ້າໄປທາງໃນ. ເຂົາເຈົ້າມາແຕ່ຕ່າງລັດເດ້ ງາມໆ ສີນີ້ ໂອ້ຍ ຈະແມ່ນສະອອນຫຸ່ນງາມ ເດັກນ້ອຍ ງາມໆ ສຸດສີ ເບິ່ງຢູ່ທາງນອກນະ ສີງາມໆ ມາເດີ ມາເດີ ມາບຸນກິນຈຽງເດີ ຄັນໃຜຊິມາລະນຸ່ງເສື້ອກັນໜາວມາເດີ. ເບິ່ງແດດຈັ່ງຊີ້ຫາກລົມເຢັນໄດ໋ ມືຂ້ອຍຈົນແຂງນີ້ນະ. ກຳລັງຕີຫວາ. ນີ້ເດີ ຮ້ານເອື້ອຍຕ້ອຍເດີນີ້ເດີ. ນີ້ ເບິ່ງອັນນ່າ ໝາກໄມ້ລາວພຸ້ນນະ ບັກຫຼາຍໆ ນີ້ ຂອງເກັ່ງເພັງ ເຕັມຄັນລົດໜຶ່ງ ເຕັມຄັນລົດໃຫຍ່ໜຶ່ງ. ອັນນີ້ທາງອອກນີ້ ຄັນໃຜມາລະເຂົ້າມາທາງນີ້ນີ້ ພໍດີເຈີຮ້ານລາວເລີຍນີ້. ຈັກໜ່ອຍກ່ອນຊິເຂົ້າໄປທາງໃນ. ຄົນລາວມາຫຼາຍໆເດີ. ເຫັນແຕ່ໜ້າໄທໄຮ່ພ້ອຍ. ຫ້ອງນ້ຳກໍງ່າຍໆ ຫ້ອງນ້ຳກໍເຂົ້າໄປທາງນີ້. ທຸກປີເຂົ້າຫ້ອງນ້ຳຍາກ ປີນີ້ບໍ່ຍາກດອກ ປີນີ້ບັກຫຼາຍໆ ຢູ່ທຸກແກ. ມາໄລ່ເອົາຕູ້ນິດນີ້ຂາຍກ່ອນ. ຍັງບໍ່ໄປທາງໃດປານນີ້ ຊິໄລ່ລູກຄ້າໜີກ່ອນ ຍັງບໍ່ໄປປານນີ້. ເຮັດງານນຳກັນໄດ໋ນີ້ກໍ Hi Jennifer. ຕູ້ນິດຂາຍເຂົ້າຫຼາມ ເຂົາເຈົ້ານຳມາຊື້ກັນ ນຳມາຊື້ກັນຢູ່ຫັ້ນ ຢູ່ອັນໄກໆພີ້ແຫຼະ. ຢ່າລືມເດີ ຢ່າຫຼົງເດີ. ລົດທຸເຈົ້າຢູ່ໃສລະ? ໄກຫວາ? ໂອ້ ບໍ່ໄກ ຊັ້ນຢູ່ນີ້ນະ ເອົາໄປໃສ່ລົດໄວ້ກ່ອນກໍໄດ້. ທຸເຈົ້າປາດອອກເດີ ຢ້ານມັນຮັດໄດ້ປາກມັນຫັ້ນ ຄັນລາວບໍ່ໄດ້ອັນນັ້ນ ປາດອອກ ອ່າຮະ ປາດອອກໜ້ອຍໜຶ່ງກໍໄດ້ດອກ. ໃຈດຽວ ເຈົ້າໃຈດຽວ. ເຂົາເຈົ້າ ບາ ເວົ້າບາບ. ໂອ້ຍ ຈະແມ່ນຕໍ່ເນາະ ມັນກໍໄດ້. ເລືອກແລ້ວຍັງຕໍ່ ຕໍ່ມັນກ່ອນແຊບ ຄັນບໍ່ໄດ້ຕໍ່ບໍ່ແຊບເດ້. ຂອບໃຈເດີທີ່ມາຊື້ຢູ່ບັກໄກໆ ຢູ່ໃກ້ໆບໍ່ຍອມຊື້ ມາຊື້ຢູ່ໄກໆເອົາ. ຈັກໜ່ອຍຊິໄລ່ໃຫ້ເບິ່ງອີກເດີພີ່ນ້ອງ. ຈັກໜ່ອຍຊິພາເຂົ້າໄປເບິ່ງທາງໃນເດີ.